ການກູຊາ ເຊິ່ງຈະເປັນແນວໃດນັ້ນ ຂໍເຊີນທ່ານຮັບຊົມຮັບຟັງໄປພ້ອມໆກັນ. ຂໍສຽງຕົບມືຕ້ອນຮັບເພິ່ນແດ່. ຂໍຂອບໃຈ. ຂໍສຽງຕົບມືໃຫ້ເພິ່ນແດ່. ໂດຍ ຂອບໃຈຫຼາຍໆ ລູກ ພັກຜ່ອນໄດ້. ນ້ອງໆ ມາຈາກໂຮງຮຽນເນາະ ຈັນຖາວອນ ຫ້ອງ ປ.3 ເນາະ ຖືວ່າເປັນນັກຮ້ອງທີ່ສຽງດີຜູ້ໜຶ່ງເນາະ ສູດສາລະພັນກໍເກັ່ງ ແຕ່ວ່າມື້ນີ້ເພິ່ນບໍ່ໄດ້ມາສູດສາລະພັນເນາະ ເອົາໂອກາດໜ້າເພິ່ນວ່າເນາະ. ເອົາ ສຳລັບ